ພັດທະນາຄວາມສະເໝີພາບຍິງຊາຍ ຕິດພັນກັບການພັດທະນາປະເທດຊາດ. ສະບາຍດີທ່ານຜູ້ຊົມທີ່ເຄົາລົບ ແລະ ຮັກແພງທຸກໆທ່ານ. ຂໍຕ້ອນຮັບທ່ານເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ ມາພົບກັນໃນມື້ນີ້ ກໍຢູ່ໃນໄລຍະທີ່ທົ່ວພັກ, ທົ່ວລັດ ແລະ ທົ່ວປວງຊົນລາວທັງຊາດ ຮ່ວມຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ ຢ່າງເປັນຂະບວນການກວ້າງຂວາງ. ໄປພ້ອມກັບສະຫະພັນແມ່ຍິງລາວທຸກຂັ້ນ ກໍພວມຈັດຕັ້ງປະຕິບັດ ເຜີຍແຜ່ຜົນສຳເລັດກອງປະຊຸມໃຫຍ່ຜູ້ແທນແມ່ຍິງລາວທົ່ວປະເທດຄັ້ງທີ 9 ດ້ວຍການຫັນເປັນແຜນງານໂຄງການຂອງຕົນ ໃຫ້ແທດເໝາະສອດຄ່ອງກັບແຕ່ລະຂົງເຂດ ໃຫ້ສຳເລັດຕາມແຜນທີ່ວາງໄວ້. ສຳລັບສູນກາງສະຫະພັນແມ່ຍິງລາວ ກໍພວມສ້າງຜົນງານຂະບວນການ ເພື່ອຄຳນັບຮັບຕ້ອນກອງປະຊຸມໃຫຍ່ສະມາຊິກພັກ ຂອງອົງຄະນະພັກສູນກາງສະຫະພັນແມ່ຍິງລາວຄັ້ງທີ 5 ທີ່ຈະຈັດຂຶ້ນໃນມໍ່ໆນີ້ຢ່າງເປັນຂະບວນການຟົດຟື້ນ. ທ່ານຜູ້ຊົມ, ລຳດັບຕໍ່ໄປຈະໃຫ້ທ່ານໄດ້ຮັບຊົມຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວເປັນຕົ້ນ, ສູນກາງສະຫະພັນແມ່ຍິງລາວຈັດພິທີປະກາດການຈັດຕັ້ງ ແລະ ພະນັກງານນຳພາຄຸ້ມຄອງອອກຮັບອຸດໜູນບຳນານ. ໃຫ້ກຽດເຂົ້າຮ່ວມໂດຍທ່ານນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຄະນະຫ້ອງການ, ກົມ, ສູນ, ຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ, ພ້ອມດ້ວຍພະນັກງານສູນກາງສະຫະພັນແມ່ຍິງລາວເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ຜ່ານມະຕິຕົກລົງຂອງຄະນະເລຂາທິການສູນກາງພັກ ວ່າດ້ວຍການຈັດຕັ້ງ ແລະ ການເຄື່ອນໄຫວຂອງສູນກາງສະຫະພັນແມ່ຍິງລາວ ສະບັບເລກທີ 34/ຄລສພ ລົງວັນທີ 20 ມີນາ 2026. ຫຼັງຈາກນັ້ນ, ທ່ານນາງ ທຳມາ ເພັດວິໄຊ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ ໄດ້ຜ່ານມະຕິຕົກລົງວ່າດ້ວຍການອະນຸມັດໃຫ້ພະນັກງານພັກການຮັບອຸດໜູນບຳນານຈຳນວນສອງທ່ານ ຄື ທ່ານນາງ ເລັກແສນ ຄຳວົງສາ ຄະນະປະຈຳພັກ, ຫົວໜ້າກົມຈັດຕັ້ງ ແລະ ທ່ານນາງ ມະນີວອນ ຫຼວງສົມບັດ ຫົວໜ້າຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ. ຜ່ານມະຕິຕົກລົງວ່າດ້ວຍການແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານປະເພດ 2 ຈຳນວນສີ່ທ່ານ. ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງພະນັກງານເປັນຮັກສາການແທນຫົວໜ້າກົມຈຳນວນໜຶ່ງທ່ານ. ຜ່ານຂໍ້ຕົກລົງວ່າດ້ວຍການຍົກຍ້າຍແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານປະເພດ 3 ຈຳນວນສອງທ່ານ. ຜ່ານຂໍ້ຕົກລົງວ່າດ້ວຍການແຕ່ງຕັ້ງພະນັກງານດຳລົງຕຳແໜ່ງບໍລິຫານປະເພດ 3 ຈຳນວນໜຶ່ງທ່ານ. ຜ່ານມະຕິຕົກລົງວ່າດ້ວຍການບົ່ງຕົວແຕ່ງຕັ້ງເລຂາໜ່ວຍພັກຮາກຖານ. ໃນໂອກາດທີ່ມີຄວາມໝາຍສຳຄັນນີ້, ທ່ານປະທານສູນກາງສະຫະພັນແມ່ຍິງລາວ ໄດ້ກ່າວຍ້ອງຍໍຊົມເຊີຍຕໍ່ຜົນງານການເຄື່ອນໄຫວຂອງພະນັກງານທີ່ເຂົ້າຮັບອຸດໜູນບຳນານສອງທ່ານ ທີ່ໄດ້ເອົາໃຈໃສ່ສຸມທຸກສະຕິປັນຍາເຫື່ອແຮງເຂົ້າໃນການປະຕິບັດໜ້າທີ່ວຽກງານທີ່ພັກລັດ ກໍຄືການຈັດຕັ້ງສະຫະພັນແມ່ຍິງລາວມອບໃຫ້ຢ່າງມີຜົນສຳເລັດ. ພ້ອມນີ້ກໍຍັງຮຽກຮ້ອງໃຫ້ທັງສອງທ່ານສືບຕໍ່ເປັນແບບຢ່າງທີ່ດີໃຫ້ພະນັກງານລັດຖະກອນຮຸ່ນສືບທອດ, ພ້ອມທັງສືບຕໍ່ໃຫ້ຄຳແນະນຳທາງດ້ານບົດຮຽນ ແລະ ປະສົບການຕ່າງໆ ເພື່ອປະກອບສ່ວນເຂົ້າໃນການພັດທະນາວຽກງານຂອງສູນກາງສະຫະພັນແມ່ຍິງລາວໃຫ້ໜັກແໜ້ນເຂັ້ມແຂງຍິ່ງຂຶ້ນເລື້ອຍໆ. ພ້ອມນີ້, ທ່ານຍັງໄດ້ເນັ້ນໜັກໃຫ້ຜູ້ທີ່ໄດ້ຮັບການແຕ່ງຕັ້ງໃໝ່ ເພີ່ມທະວີຄວາມຮັບຜິດຊອບຕໍ່ໜ້າທີ່ການເມືອງທີ່ໄດ້ຮັບຜິດຊອບ, ເສີມຂະຫຍາຍຄວາມຮູ້ຄວາມສາມາດ ເພື່ອສືບຕໍ່ພັດທະນາວຽກງານຂອງຕົນ ກໍຄືຂອງສູນກາງສະຫະພັນແມ່ຍິງລາວ ໃຫ້ມີບາດກ້າວຂະຫຍາຍຕົວໃໝ່ຢ່າງແຂງແຮງ. ສູນກາງສະຫະພັນແມ່ຍິງລາວ ຈັດພິທີປະດັບຍ້ອງຍໍຜົນສຳເລັດກອງປະຊຸມສຸດຍອດການນຳແມ່ຍິງອາຊຽນຄັ້ງທີ 3 ແລະ ກອງປະຊຸມປິ່ນອ້ອມ 2024 ໃນວັນທີ 8 ພຶດສະພາ 2026. ໃຫ້ກຽດເຂົ້າຮ່ວມໂດຍ ທ່ານນາງ ອາລີ ວົງນອກບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ມີຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ອະດີດຮອງປະທານສູນກາງສະຫະພັນແມ່ຍິງລາວ, ຄະນະຫ້ອງການ, ກົມ, ສູນ, ຫ້ອງການຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ສະຖາບັນການເງິນຈຸລະພາກທີ່ຮັບເງິນຝາກເພື່ອພັດທະນາແມ່ຍິງ ແລະ ຄອບຄົວ, ຕາງໜ້າກະຊວງຍຸຕິທຳ, ກະຊວງແຮງງານ ແລະ ສະຫວັດດີການສັງຄົມ, ຕາງໜ້າສູນກາງສະຫະພັນກຳມະບານລາວ, ພ້ອມດ້ວຍພະນັກງານສູນກາງສະຫະພັນແມ່ຍິງລາວເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ທ່ານນາງ ທຳມາ ເພັດວິໄຊ ໄດ້ຜ່ານດຳລັດວ່າດ້ວຍການປະດັບຫຼຽນໄຊແຮງງານ ສະບັບເລກທີ 232/ປປທ ລົງວັນທີ 7 ພະຈິກ 2025, ຜ່ານໃບມອບສິດສະບັບເລກທີ 304/ນຍ ລົງວັນທີ 30 ທັນວາ 2025 ໂດຍປະດັບຫຼຽນໄຊແຮງງານຊັ້ນ 2 ຈຳນວນ 35 ທ່ານ, ປະດັບຫຼຽນໄຊແຮງງານຊັ້ນສາມ ຈຳນວນເກົ້າທ່ານ. ໃຫ້ກຽດປະດັບໂດຍທ່ານນາງ ອາລີ ວົງນໍບຸນທຳ ກຳມະການສູນກາງພັກ, ປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ຈາກນັ້ນ, ທ່ານນາງ ວົງອາກອນ ເພັງດາລິດ ຮອງຫົວໜ້າກົມຈັດຕັ້ງ ໄດ້ຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການປະດັບຫຼຽນກາແຮງງານ ເລກທີ 678/ນຍ ລົງວັນທີ 4 ພະຈິກ 2025 ໂດຍປະດັບຫຼຽນກາແຮງງານຈຳນວນ 59 ທ່ານ. ໃຫ້ກຽດປະດັບໂດຍທ່ານນາງ ທຳມາ ເພັດວິໄຊ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ພ້ອມດຽວກັນນີ້, ໄດ້ຮັບຟັງການຜ່ານດຳລັດຂອງນາຍົກລັດຖະມົນຕີ ວ່າດ້ວຍການມອບໃບຍ້ອງຍໍລັດຖະບານ ເລກທີ 696/ນຍ ລົງວັນທີ 4 ພະຈິກ 2025 ຈຳນວນ 32 ທ່ານ ແລະ ມອບໃບຍ້ອງຍໍສູນກາງສະຫະພັນແມ່ຍິງລາວຈຳນວນແປດທ່ານ. ໃນບັ້ນດຳເນີນກອງປະຊຸມສຸດຍອດການນຳແມ່ຍິງອາຊຽນຄັ້ງທີ 3 ປີ 2024. ໂອກາດດຽວກັນນີ້ ຍັງໄດ້ມອບໃບຍ້ອງຍໍຂອງສູນກາງສະຫະພັນແມ່ຍິງລາວ ເນື່ອງໃນຜົນງານການປະກອບສ່ວນວັນສະຖາປະນາ ສປປ ລາວ ຄົບຮອບ 50 ປີ ແລະ ໃບຍ້ອງຍໍໃບຊົມເຊີຍໃນໂອກາດວັນສ້າງຕັ້ງສະຫະພັນແມ່ຍິງລາວຄົບຮອບ 70 ປີ, ມອບໂດຍທ່ານນາງ ຜາສຸກ ວົງວິຈິດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ. ການປະດັບຫຼຽນໃນຄັ້ງນີ້ ເປັນການຍ້ອງຍໍທີ່ມີຜົນງານດີເດັ່ນ, ປະກອບສ່ວນເຫື່ອແຮງສະຕິປັນຍາ ເຂົ້າໃນບັ້ນກະກຽມ ແລະ ການເປັນປະທານອາຊຽນຂອງ ສປປ ລາວ ໃນປີ 2024 ໂດຍສະເພາະກອງປະຊຸມສຸດຍອດການນຳແມ່ຍິງອາຊຽນຄັ້ງທີ 3 ແລະ ກອງປະຊຸມປິ່ນອ້ອມຂອງອາຊຽນ ໄດ້ຮັບຜົນສຳເລັດເປັນຢ່າງດີ ແລະ ຜົນງານດັ່ງກ່າວເປັນສ່ວນໜຶ່ງໃນການປະກອບສ່ວນອັນສຳຄັນເຂົ້າໃນການພັດທະນາປະເທດຊາດ. ວັນທີ 8 ພຶດສະພາ 2026 ຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ ຈັດກອງປະຊຸມປຶກສາຫາລືວິຊາການ ຮ່ວມກັບຄູ່ຮ່ວມພັດທະນາ ຕໍ່ຮ່າງດຳເນີນງານແຫ່ງຊາດເພື່ອຄວາມສະເໝີພາບຍິງຊາຍ 5 ປີ ຄັ້ງທີ 5, ຮ່າງແຜນດຳເນີນງານແຫ່ງຊາດເພື່ອແມ່ ແລະ ເດັກ 5 ປີ ຄັ້ງທີ 4 ແລະ ຮ່າງແຜນດຳເນີນງານແຫ່ງຊາດເພື່ອປ້ອງກັນ ແລະ ລຶບລ້າງຄວາມຮຸນແຮງຕໍ່ແມ່ຍິງ 5 ປີ ຄັ້ງທີ 3 ໂດຍການເປັນປະທານຮ່ວມຂອງທ່ານນາງ ພັນຈິນດາ ເລັ່ງສະຫວັດ ຮອງປະທານຄະນະບໍລິຫານງານສູນກາງສະຫະພັນແມ່ຍິງລາວ, ຮອງປະທານຄະນະກຳມາທິການແຫ່ງຊາດເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ທ່ານ ບັກຕີຢອກ ຄາດີລອບ ຜູ້ຕາງໜ້າອົງການ UNFPA ປະຈຳ ສປປ ລາວ ແລະ ທ່ານນາງ ມາກາລີ ໂລເມເດນ ຮອງຜູ້ຕາງໜ້າອົງການຢູນິເຊັບປະຈຳ ສປປ ລາວ, ມີບັນດາຄະນະກຳມະການເພື່ອຄວາມກ້າວໜ້າຂອງແມ່ຍິງ, ແມ່ ແລະ ເດັກ, ກະຊວງ, ອົງການທີ່ກ່ຽວຂ້ອງເຂົ້າຮ່ວມ. ການຈັດກອງປະຊຸມຄັ້ງນີ້ ເພື່ອປຶກສາຫາລື ແລະ ຟັງຄຳຄິດຄຳເຫັນຈາກຄູ່ຮ່ວມພັດທະນາອົງການຈັດຕັ້ງສາກົນ, ອົງການຈັດຕັ້ງທາງສັງຄົມ ແລະ ອົງການຈັດຕັ້ງທີ່ບໍ່ສັງກັດລັດຖະບານ ຕໍ່ການທົບທວນກາງສະໄໝ ແລະ ແຜນກິດຈະກຳການເຄື່ອນໄຫວປະຈຳປີ 2026, ແຜນງານລະດັບພາກພື້ນໂຄງການຍຸຕິການແຕ່ງດອງກ່ອນໄວອັນຄວນ ແລະ ການແຕ່ງດອງທີ່ຖືກບັງຄັບໃນ ສປປ ລາວ. ພ້ອມດຽວກັນນີ້, ຜູ້ເຂົ້າຮ່ວມໄດ້ຮັບຟັງການນຳສະເໜີຮ່າງແຜນດຳເນີນງານແຫ່ງຊາດ ເພື່ອປ້ອງກັນ ແລະ ລຶບລ້າງການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ຄວາມຮຸນແຮງຕໍ່ເດັກ 5 ປີ ຄັ້ງທີ 3 2026 ຫາ 2030, ຮ່າງແຜນດຳເນີນງານແຫ່ງຊາດເພື່ອຄວາມສະເໝີພາບຍິງຊາຍ 5 ປີ ຄັ້ງທີ 5 2026 ຫາ 2030, ຮ່າງແຜນດຳເນີນງານແຫ່ງຊາດເພື່ອແມ່ ແລະ ເດັກ 5 ປີ ຄັ້ງທີ 4 ແລະ ໄດ້ຮ່ວມກັນຄົ້ນຄວ້າ, ປຶກສາຫາລື ເພື່ອກຳນົດບັນດາຄາດໝາຍ ແລະ ວຽກຈຸດສຸມຂອງແຜນດຳເນີນງານດັ່ງກ່າວ, ໂດຍເນັ້ນໃສ່ການສ້າງຄວາມກ້າວໜ້າໃຫ້ແມ່ຍິງ, ສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍທຸກດ້ານ, ຕ້ານທຸກຮູບການຈຳແນກຕໍ່ແມ່ຍິງ, ຫຼຸດຜ່ອນ ແລະ ປ້ອງກັນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກໃນຄອບຄົວ ແລະ ສັງຄົມເວົ້າລວມ, ເວົ້າສະເພາະຍຸຕິການແຕ່ງດອງກ່ອນໄວອັນຄວນ ແລະ ການແຕ່ງດອງທີ່ຖືກບັງຄັບ, ເພື່ອກ້າວໄປສູ່ສິດທິທາງເພດ ແລະ ສຸຂະພາບຈະເລີນພັນຢ່າງທົ່ວເຖິງໃນອະນາຄົດ. ທີ່ທ່ານຮັບຊົມຜ່ານໄປນັ້ນ ກໍແມ່ນຂ່າວການເຄື່ອນໄຫວຂອງສະຫະພັນແມ່ຍິງລາວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນກ່ອນ, ແລ້ວຈຶ່ງກັບເຂົ້າມາໃນໄລຍະຖັດໄປຂອງທາງລາຍການ. ໂອ້ຍ ເລີກວຽກລະ. ອ້າຍນ້ອຍ ໄປດື່ມຕໍ່ບໍ່? ໄປນັ່ງດື່ມຕໍ່ຈັກໜ້ອຍບໍ່? ເອົາໄປໃສອີກ? ບ່ອນເກົ່າຫັ້ນລະ ບ່ອນເກົ່າມື້ວານນີ້ລະ. ມີຜູ້ສາວຫັ້ນບໍ່? ຄືວ່າຢາກໄປອີກ? ບໍ່ ພໍດີຍັງບໍ່ຢາກກັບນະ ເພາະວ່າມື້ວານນີ້ໄປກິນເມົາແລ້ວແບບກັບເມືອເຮືອນແລ້ວມີປາກສຽງກັບລູກກັບເມຍໜ້ອຍໜຶ່ງ ກໍເລີຍວ່າໄດ້ລົງໄປຊຸກເພິ່ນລົ້ມ ເພິ່ນກໍເຈັບໜ້ອຍໜຶ່ງແຫຼະ ກໍເລີຍແບບຍັງບໍ່ຢາກກັບ ຮູ້ສຶກຜິດນະ ຍັງບໍ່ຢາກກັບນະ. ໂອ້ ບໍ່ຢາກກັບເຮືອນແລ້ວຢາກໄປດື່ມຕໍ່ເພື່ອໃຫ້ມັນລືມຫັ້ນຫວາ? ໂອ້ ບໍ່ເຮັດໄດ໋ນ້ອງເອີຍ ແນວນັ້ນບໍ່ເຮັດໄດ໋. ອ້າຍຢາກແນະນຳນ້ອງແນວນີ້ ການໃຊ້ຄວາມຮຸນແຮງກັບຄອບຄົວ ກັບລູກກັບເມຍນະ ມັນຜິດກົດໝາຍເດ້ນ້ອງເອີຍ. ອ້າຍແນະນຳນ້ອງນີ້ນະ ແຕ່ນີ້ຕໍ່ໄປບໍ່ຢາກໃຫ້ເຮັດໄດ້ບໍ່ ຈັ່ງຊີ້ນະ. ລະໃຫ້ນ້ອງຫັ້ນກັບເມືອກ່ອນສາ ອ້າຍວ່ານະ ເລື່ອງດື່ມຫັ້ນໃຫ້ຢຸດສາກ່ອນ ບໍ່ຟ້າວ ກັບໄປທຳຄວາມເຂົ້າໃຈ ໄປປັບຄວາມເຂົ້າໃຈ ໄປຂໍໂທດກັບລູກກັບເມຍທີ່ວ່າໄດ້ເຮັດໄປແລ້ວນະ. ກັບໄປແລ້ວໄປເວົ້າກັບລາວ ແຕ່ນີ້ຕໍ່ໄປຂ້ອຍຈະບໍ່ເຮັດໃຫ້ເຈົ້າເປັນອັນນີ້ອີກ ເພື່ອໃຫ້ຄອບຄົວເຮົາມີຄວາມສຸກ ຈະເລີນຮຸ່ງເຮືອງ ໃຫ້ເປັນຄອບຄົວທີ່ອົບອຸ່ນ ຖືວ່ານຳພາຄອບຄົວກັບລູກກັບເມຍນີ້ໄປໃນທາງທີ່ດີ ແຕ່ວ່າບໍ່ໃຫ້ເຮັດຫັ້ນນະ. ໄດ້ບໍ່? ອ້າຍເວົ້ານີ້ໄດ້ບໍ່? ຢຸດກ່ອນ ມື້ນີ້ບໍ່ດື່ມ. ໂດຍ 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 ຂອບໃຈເດີ ແນວຊັ້ນນ້ອງກະເລີກວຽກແລ້ວ ຊິກັບເຮືອນແລ້ວຊັ້ນນະ. ກັບໄປຊະນ້ອງ ກັບໄປຊະ. ໂດຍ ໂດຍ ໂອເຄ ຂອບໃຈຫຼາຍເດີ. ໂອ້ ເອົາ ກັບ ກັບ. ກັບເຂົ້າສູ່ລາຍການແມ່ຍິງລາວ. ທ່ານຜູ້ຊົມ, ສຳລັບໄລຍະນີ້ ທາງລາຍການຂໍນຳສະເໜີການສ້າງເສດຖະກິດຄອບຄົວ, ແຕ່ວ່າຈະແມ່ນການຜະລິດຫຍັງ ແລະ ຢູ່ໃສນັ້ນ, ເຊີນທ່ານຮັບຊົມໄດ້. ການປະກອບສ່ວນເຂົ້າໃນແຜນພັດທະນາເສດຖະກິດສັງຄົມຂອງຊາດ ເປັນໜ້າທີ່ຂອງທຸກຄົນທີ່ຈະຕ້ອງໄດ້ເອົາໃຈໃສ່ຈັດຕັ້ງປະຕິບັດຮ່ວມກັນ ເພື່ອເປັນການຊຸກຍູ້ເສດຖະກິດໃຫ້ເຂັ້ມແຂງຂຶ້ນ, ໂດຍເລີ່ມຈາກການສ້າງເສດຖະກິດຄອບຄົວໃຫ້ເຂັ້ມແຂງ, ໝັ້ນຄົງ, ກ້າວໄປສູ່ການຫຼຸດພົ້ນຈາກຄວາມທຸກຍາກ. ດັ່ງຄອບຄົວທ້າວວຽງ ແລະ ນາງນ້ອຍ ຢູ່ບ້ານຫ້ວຍຮຸ່ນ ເມືອງເລົ່າງາມ ແມ່ນອີກຄອບຄົວໜຶ່ງທີ່ຍຶດຖືອາຊີບເຮັດສວນກາເຟຂາຍມາແຕ່ເຊັ່ນພໍ່ເຊັ່ນແມ່. ຊີວິດການເປັນຢູ່ໃນເມື່ອກ່ອນແມ່ນພົບຄວາມຫຍຸ້ງຍາກຫຼາຍ. ດັ່ງນັ້ນ, ຜົວເມຍຈຶ່ງໄດ້ປຶກສາຫາລືກັນ ເພື່ອຊອກຫາທາງເຮັດໃຫ້ຊີວິດການເປັນຢູ່ດີຂຶ້ນ. ນອກຈາກປູກກາເຟແລ້ວ, ຈະຕ້ອງໄດ້ຫາລາຍໄດ້ເພີ່ມເຂົ້າສູ່ຄອບຄົວ. ດັ່ງນັ້ນ, ປີ 2011 ຈຶ່ງຕັດສິນໃຈແຍກອອກຈາກຄອບຄົວຂອງພໍ່ແມ່ ມາຕັ້ງເຮືອນນ້ອຍຢູ່ສະເພາະຄອບຄົວຕົນເອງ, ພ້ອມທັງເປີດຮ້ານຂາຍກາເຟນ້ອຍໆ, ມີໂຕະພຽງແຕ່ສອງໜ່ວຍ ໄວ້ໃຫ້ລູກຄ້າທີ່ມານັ່ງກິນກາເຟ, ເພາະບໍ່ມີເງິນລົງທຶນຫຼາຍ, ອາໄສເງິນເກັບທ້ອນຈາກການຂາຍກາເຟຜ່ານມາ ແລ້ວມາເປີດຮ້ານ. ຕອນເປີດຮ້ານທຳອິດ ກໍຍັງບໍ່ມີລູກຄ້າຫຼາຍ, ບໍ່ມີໃຜຮູ້ຈັກ. ຈົນຕົກມາປີ 2014 ຈຶ່ງເລີ່ມມີຄົນຮູ້ຈັກຫຼາຍ ແລະ ລູກຄ້າກໍຫຼາຍຂຶ້ນ. ນັບຕັ້ງແຕ່ 2014 ກໍເລີ່ມມີແຂກຂຶ້ນເລື້ອຍໆ ຈົນຮອດປັດຈຸບັນ ໜຶ່ງຮອດໂຄວິດ ມັນກໍມີບັນຫາຜົນກະທົບຫຼາຍ ຮຸນແຮງເຕີບຫັ້ນແຫຼະ 3 ປີພຸ້ນແຫຼະ ຈົນວ່າເຂົ້າຊິກິນອີ່ຫຍັງກໍບໍ່ມີແຫຼະ ຄືເຫັນນຳກັນແຫຼະ. ແຕ່ວ່າມາຮອດ 2 ປີ ປີກາຍປີນີ້ ມັນກໍເລີ່ມມີຄືເກົ່າ ແຂກເລີ່ມຂຶ້ນມາຄືເກົ່າ. ຄັນຊິທຽບໃສ່ແຕ່ເກົ່າກັບປັດຈຸບັນ ມັນກະດີຫຼາຍເຕີບຫັ້ນແຫຼະ ຄັນທຽບໃສ່ຊີວິດຂອງຂ້າພະເຈົ້າ ຂອງຄອບຄົວຂອງຂ້າພະເຈົ້າ. ຮັບກະປີໜຶ່ງກະປະມານ 100 ນີ້ແຫຼະ ປະມານນີ້ແຫຼະ 100 ແລະ ເຫຼືອລາຍໃຊ້ລາຍຈ່າຍກະເຫຼືອປະມານ 60 ລ້ານນັ້ນແຫຼະເນາະ. ແຕ່ວ່າຄືທຽບໃສ່ຄອບຄົວຂອງຂ້າພະເຈົ້າ ສະເພາະຂອງຂ້າພະເຈົ້າໃນແຕ່ເກົ່າກັບປັດຈຸບັນກະດີຫັ້ນແຫຼະ ຖືວ່າພູມໃຈແຫຼະ ໄດ້ເຮັດມາຮອດນີ້ ແລະ ເຮັດຈັ່ງໃດໃຫ້ມັນຍືນຍົງ ແລະ ເຮົາຕ້ອງປັບປຸງ ຟື້ນຟູ ໂຕໃດທີ່ວ່າຂາດຕົກບົກຜ່ອງ ຫຼື ໂຕໃດທີ່ວ່າຂາດຄວາມເຊື່ອໝັ້ນຂອງແຂກ ແຂກຕິດໃຈແນວໃດ ເຮົາກໍຕ້ອງປັບປຸງ. ໜຶ່ງ ໂຮມສະເຕ, ອັນສອງມາຄຸນນະພາບຂອງກາເຟ ເພາະວ່າຮ້ານນີ້ກໍເປັນແບບວ່າບໍ່ແມ່ນຮ້ານແທ້ ກໍເປັນຂອງບູຮານວ່າຊັ້ນຊະ. ເປັນຮ້ານບູຮານຂອງແຂກຕ່າງປະເທດ ແລະ ສ່ວນຫຼາຍດຶງດູດສົນໃຈ ໂດຍທີ່ວ່າເຮັດແບບທຳມະຊາດຫັ້ນນະ ຂອງຕອງກາເຟກໍແມ່ນຂອງທັນສະໄໝ ແບບບູຮານ ບູຮານຂອງຕ່າງປະເທດ ເຂົາມັກຈັ່ງຊີ້ເນາະ. ຖືວ່າເຮັດຈັ່ງໃດໃຫ້ມັນດີຂຶ້ນເລື້ອຍໆ ເຮົາຕ້ອງຄອດບໍລິການຂອງແຂກແໜ້ນໜັກ ຄວາມສະອາດແໜ້ນໜັກ ຄອດບໍລິການ ປາກເວົ້າລົມນຳແຂກ ເຮັດແນວໃດແຂກຕິດໃຈ ແຂກຢາກຮູ້ ສ່ວນຫຼາຍຢາກຮູ້ ມາພີ້ຢາກຮູ້ຊີວິດການເປັນຢູ່ຂອງຊາວບ້ານແນວໃດ ແມ່ນເປັນຊົນເຜົ່າຫຍັງ ແຕ່ດັ່ງເດີມຢູ່ໃສ ເຮົາກໍເລົ່າຄວາມເປັນມາຂອງປະຫວັດຂອງບ້ານ ເລົ່າຄວາມເປັນມາຂອງປະຫວັດ. ມາຮອດປັດຈຸບັນກໍມີລູກຄ້າຮູ້ຈັກຫຼາຍ ແລະ ແວະມາຕະຫຼອດ ເພາະນອກຈາກຂາຍກາເຟແລ້ວ ຍັງມີເຮືອນພັກໄວ້ໃຫ້ແຂກມາພັກຜ່ອນຕື່ມອີກ. ແຂກທີ່ເຂົ້າມາພັກ ສ່ວນຫຼາຍກໍແມ່ນຄົນຕ່າງປະເທດ ທີ່ມັກໃນລົດຊາດຂອງກາເຟແບບບູຮານ ແລະ ທີ່ພັກແບບຢູ່ກັບທຳມະຊາດ. ສຳລັບທິດທາງໃນຕໍ່ໜ້າ ເພື່ອໃຫ້ລູກຄ້າທີ່ເຂົ້າມາຮ້ານແລ້ວຕິດໃຈ ເຂົ້າມາຮ້ານແລ້ວຕ້ອງຢາກກັບເຂົ້າມາອີກ, ແມ່ນທາງຮ້ານຈະໄດ້ປັບປຸງໄປຕະຫຼອດຕາມຄຳເຫັນທີ່ລູກຄ້າສົ່ງຂ່າວ, ໂດຍສະເພາະແມ່ນຄຸນນະພາບຂອງກາເຟ, ແມ່ນເຮົາຈະຮັກສາກາເຟແບບບູຮານ, ຊຶ່ງເປັນສິ່ງທີ່ແຂກຕ່າງປະເທດມັກຫຼາຍ. ເພາະສະນັ້ນຈຶ່ງວ່າຄອບຄົວນະກໍຕ້ອງເນັ້ນໃສ່ເນັ້ນໜັກ ຂອດບໍລິການໄປໃສບໍ່ໄດ້ຫັ້ນນະ. ຄັນໄປບ່ອນອື່ນມັນກະໄປໄດ້ຢູ່ແຕ່ຍາກ, ຄັນເຮົາຂາດສອງສາມມື້ມັນກະຫຍຸ້ງຍາກຫັ້ນແຫຼະ. ເພາະວ່າມັນເປັນຮ້ານທີ່ວ່າອອກຊື່ສະເພາະຂອງຄອບຄົວ, ຄືວ່າບາງຮ້ານກະມັນອອກຊື່ຮ້ານເດ້ ກາເຟ ຕົວຢ່າງວ່າຫຼັກ 40 ບໍ່ ກາເຟລາວງາມບໍ່ ຈິງໃຈກາເຟບໍ່ ຫຼືວ່າບາຈຽງກາເຟບໍ່ ມັນບໍ່ໄດ້ເຈາະຈົງໃສ່ເຈົ້າຂອງຮ້ານນະ. ອັນນີ້ເຈົ້າຂອງໂລດ ຄືຂ້າພະເຈົ້າກໍມິສເຕີວຽງຄອຟຟີ ແຂກເຂົາກໍເບິ່ງໃນກູເກີນອີ່ຫຍັງກໍອອກມາປັບໂລດຫັ້ນນະ. ເຂົາກໍເລີຍວ່າຕ້ອງມາ ຕ້ອງຮອດຈຸດນີ້ ຕ້ອງເຫັນເຈົ້າພາບ ຕ້ອງເຫັນເຈົ້າຂອງ. ເຮົາກະແບບແບ່ງ ແບບກະຕ່າງຄົນຕ່າງຮູ້ຈັກໜ້າທີ່ຂອງໃຜຂອງມັນ, ກະບໍ່ແມ່ນວ່າຂັ້ນວ່າ ເຈົ້າເຮັດວຽກນີ້ ຂ້ອຍເຮັດວຽກນີ້. ຄືລູກສາວກະເຂົ້າເຮືອນຄົວ, ຄືແມ່ກະອອກນອກ ອະນາໄມຢູ່ນອກ ແລ້ວກະຮັບແຂກຢູ່ນອກ. ທາງຜູ້ໜຶ່ງກະໄປຕະຫຼາດ ບໍ່ຊື້ເຄື່ອງ, ທາງພໍ່ກະຂົ້ວກາເຟ. ເພາະວ່າເຮົາຕື່ນມາຕອນເຊົ້າ ເຮົາກະຮູ້ຈັກແລ້ວວ່າໜ້າທີ່ຂອງໃຜຂອງມັນ. ບໍ່ໄດ້ແມ່ນວ່າແມ່ເປັນຜູ້ແບ່ງ ແລະ ສູ່ຄົນສູ່ຮູ້ວ່າວຽກໃຜວຽກມັນ. ແຂກມາເຮົາບໍລິການແຂກແນວໃດ, ລູກກໍຮູ້ວ່າແຂກມາເຮັດຈັ່ງໃດ, ເອົາຫຍັງ, ເຮັດຫຍັງ, ແຂກເມືອວ່າຈັ່ງໃດ, ເຂົາກໍເວົ້າເອງເຂົາ. ເຮົາກໍບໍ່ໄດ້ຄຸມໃຫ້ເຂົາເວົ້າ ບໍ່ໄດ້ອັນນີ້ອີກ. ຕ່າງຄົນຕ່າງຈັກໜ້າທີ່ໃຜມັນ ແລ້ວກໍບໍ່ໄດ້ເວົ້າວ່າ ວຽກຂ້ອຍວຽກເຈົ້າ, ໃຜທັນກໍຊ່ອຍກັນ. ທຳອິດເພິ່ນກໍຢາກຖອຍຫັ້ນແຫຼະ, ແຕ່ຄິດເບິ່ງ ເຂົາກໍຍັງຢູ່ໄດ້, ເຮົາສ່ຳນີ້ຊິຢູ່ບໍ່ໄດ້, ເຮົາກໍຕ້ອງສູ້ຕໍ່ ເຮັດຕໍ່. ທຳອິດກໍວ່າບໍ່ຢາກເຮັດຫຍັງ, ຢາກຢູ່ຊື່ໆ ແລະ ເຮັດຫຍັງກໍບໍ່ໄດ້, ໄປໃສກໍບໍ່ໄດ້, ມາໃສກໍບໍ່ໄດ້. ກໍສູ້ໄປນຳກັນ, ຄອບຄົວກໍສູ້, ຕຳສິ້ນຕຳແພເຮັດ, ຄົນໝົດບ້ານບໍ່ມີໃຜຕຳ. ແຕ່ຂໍບອກລູກສາວວ່າ ບໍ່ແມ່ນວ່າຕອນນີ້ບໍ່ໄດ້ຂາຍ, ເຮົາຕຳໄວ້ຂາຍປີໜ້າປີຮືກໍໄດ້, ເພາະວ່າເຂົາກໍຕຳ. ບໍ່ກໍຢູ່ຊື່ໆ ບໍ່ໄດ້ເຮັດຫຍັງ, ເຮົາກໍຕ້ອງຕຳ. ກໍວ່າ ບໍ່ໄດ້ຂາຍເທື່ອນີ້, ໂອກາດໜ້າເຮົາກໍຈະມີຂາຍ, ຈະໄດ້ຂາຍນະ, ເວົ້າ ເລີຍຕຳ. ຜົນສຳເລັດດັ່ງກ່າວ ສະແດງໃຫ້ເຫັນເຖິງຄວາມດຸໝັ່ນຂະຫຍັນພຽນຂອງປະຊາຊົນພາຍໃນເມືອງ, ບວກກັບຄວາມເອົາໃຈໃສ່ຈາກອົງການປົກຄອງທຸກຂັ້ນ, ໂດຍສະເພາະແມ່ນສະຫະພັນແມ່ຍິງເມືອງ, ແມ່ນໄດ້ລົງໃກ້ຊິດຕິດແທດ, ຊຸກຍູ້ສົ່ງເສີມ ແລະ ອຳນວຍຄວາມສະດວກໃຫ້ປະຊາຊົນພາຍໃນເມືອງສ້າງເສດຖະກິດຄອບຄົວ, ຈົນກາຍເປັນຄອບຄົວແບບຢ່າງໃນການສ້າງເສດຖະກິດ, ເຮັດໃຫ້ຄອບຄົວຫຼຸດພົ້ນອອກຈາກຄວາມທຸກຍາກ ຕາມແນວທາງຂອງພັກລັດວາງອອກ. ເຈົ້າ, ຢູ່ໃນໄລຍະຜ່ານມາ ຂ້າພະເຈົ້າໄດ້ລົງຊຸກຍູ້ ປຸກລະດົມເອື້ອຍນ້ອງແມ່ຍິງ ໄດ້ປະກອບສ່ວນຕໍ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ເວົ້າລວມ, ເວົ້າສະເພາະແມ່ນການພັດທະນາເສດຖະກິດສັງຄົມຂອງເມືອງເລົ່າງາມ ແລະກະປະຕິບັດຕາມແຜນ ຫົກແຜນງານ 18 ໂຄງການຂອງສະຫະພັນແມ່ຍິງເມືອງ ແລະ ໄດ້ເອົາໃຈໃສ່ປຸກລະດົມຊຸກຍູ້ສະມາຊິກສະຫະພັນແມ່ຍິງ, ແມ່ຍິງບັນດາເຜົ່າ ໃຫ້ໃນໄລຍະນີ້ກໍເປັນໄລຍະທີ່ວ່າມີຄວາມຫຍຸ້ງຍາກທາງດ້ານເສດຖະກິດ. ຖືວ່າລັດຖະບານຂອງເຮົາກໍເລັ່ງໃສ່ການແກ້ໄຂຄວາມຫຍຸ້ງຍາກທາງດ້ານເສດຖະກິດ. ສະນັ້ນ ຂ້າພະເຈົ້າໃນນາມສະຫະພັນແມ່ຍິງເມືອງ ກໍໄດ້ເອົາໃຈໃສ່ກະຕຸກຊຸກຍູ້ ເພື່ອໃຫ້ສະຫະພັນແມ່ຍິງພວກເຮົາໄດ້ມີການຜະລິດເປັນສິນຄ້າໃຫ້ຫຼາຍ ເພື່ອທົດແທນການນຳເຂົ້າເນາະ, ບໍ່ຢາກໃຫ້ຊື້ຈາກຕ່າງແຂວງຕ່າງເມືອງ. ຖືວ່າຢາກໃຫ້ປູກເອງ ລ້ຽງເອງ ໃຫ້ກຸ້ມກິນ. ທີ່ທ່ານໄດ້ຮັບຊົມຜ່ານໄປນັ້ນ ກໍແມ່ນການສ້າງເສດຖະກິດຄອບຄົວ, ຊຶ່ງກໍແມ່ນກິດຈະກຳໜຶ່ງທີ່ສາມາດເຮັດໃຫ້ຄອບຄົວມີຢູ່ມີກິນ, ຫຼຸດພົ້ນອອກຈາກຄວາມທຸກຍາກໄດ້ເທື່ອລະກ້າວ. ທ່ານຜູ້ຊົມ, ຈາກນີ້ພັກຜ່ອນກັນອີກຄັ້ງໜຶ່ງ, ແລ້ວຈຶ່ງກັບເຂົ້າມາໃນໄລຍະສຸດທ້າຍຂອງທາງລາຍການ. ມັນຍັງໄດ້ຊຸມເຕີຄົນລະເມືອງມາຄັກແທ້. ກະລົມເລື່ອງເພື່ອນບ້ານປົກກະຕິນີ້ແຫຼະ. ວ່າແຕ່ຜູ້ສູຄືມາໄວແທ້ມື້ນີ້ນະ? ແມ່ມີປະສົງໄດ້ມາສົ່ງໄວ ຮັບໂຕນີ້ມານຳ. ລະສີ່ຫ້າຄົນ. ໂອເຄ ໂອເຄ. ຄົນລະ 300,000. ຄົນລະ 300,000. ເອົາ ໂອເຄ ຊັ້ນນະ ປະມານນັ້ນເນາະ. ໂອ້ ບໍ່ໜີ ບໍ່ໜີ. ອ້າວ ອ້າວ ວ່າຈັ່ງໃດຊ້າງນ້ຳ ວ່າຈັ່ງໃດອີດຳຕັບເປັດ ອີແຫ້ງ ອີຕຸ້ຍ. ໂຕນີ້ໂຕກໍຈະໄປເວົ້າໃຫ້ລາວເຮັດຫຍັງເນາະ ປາຄຳ ຕັ້ງນ້ອຍຄົນໜ້າຫັ້ນ. ປາຄຳ ເພິ່ນບໍ່ຕ້ອງໄປສົນໃຈ ບໍ່ຕ້ອງໄປຖືສາຄຳເວົ້າຂອງເຂົາເຈົ້າດອກ. ເຂົາເຈົ້າກໍມັກເວົ້າໃຫ້ຄົນອື່ນແບບນີ້ແຫຼະ. ຫັ້ນແຫຼະ ບໍ່ຕ້ອງໄປສາຄຳເວົ້າຂອງເຂົາເຈົ້າ ເຂົາເຈົ້າກໍເປັນແບບນີ້ແຫຼະ. ເອີ ກໍເພິ່ນຜູ້ງາມເດ ບໍ່ເຄີຍຖືກເວົ້າໃຫ້. ມັກຫຼາຍເນາະ ເລື່ອງເວົ້າໃຫ້ໝູ່ຫັ້ນນະ ບໍ່ເຫັນໃຈເພິ່ນໃຈໂຕແດ່ ຈັ່ງແມ່ນຊາດເປັນຕາໜ່າຍເດເນາະ. ເອົາ ແທນຄຸນຄືຍ່າງອອກມານອກຊະ ເຈົ້ານາຍເຂົ້າຮຽນແລ້ວເດນີ້. ຂໍຫາຍໃຈຈັກບາດກ່ອນ ຢູ່ໃນຫ້ອງອຶດອັດໂພດ. ພວກໂທນີ້ຫັ້ນແທນທີ່ຊິພາກັນຕັ້ງໃຈຮຽນ ລະວ່າຊອກແນວໃໝ່ເວົ້າໃຫ້ໝູ່ໄດ້ທຸກມື້. ເອົ້າ ເອົາອີ່ຫຼີພວກອັນນີ້ ຈະແມ່ນມັກເວົ້າໃຫ້ຄົນອື່ນເນາະ ບໍ່ເຄີຍຄິດແດ່ຫວາວ່າຄົນອື່ນເຂົາເຈົ້າຈະຮູ້ສຶກຈັ່ງໃດ. ເບື່ອເດ ປານໃດຊິຄິດໄດ້ເນາະຄົນແບບນີ້. ເອີ ເຂົາກໍວ່າເປັນເລື່ອງຕະຫຼົກຫັ້ນແຫຼະເຮີ້ຍເອີຍ ການແຮ່ງເຕັກລະຫວາ ຖືກເຂົາເຍາະເຍີ້ຍ ໄທທ່າແຂກຕະຫຼອດກັນນະເບື່ອ. ໄປ ເຂົ້າຫ້ອງໄປ. ໄປ ແທນຄຸນ. ສະບາຍດີສາວຄູ. ສະບາຍດີ ເຊີນນັ່ງໄດ້. ຂອບໃຈສາວຄູ. ຂອບໃຈ. ເຈົ້າກິນເຂົ້າແລ້ວບໍ່? ເອົ້າ ພາກັນໂສດຫຍັງກັນ ວ່າເປັນຕາມ່ວນແທ້. ທ້າວໂທນີ້ຫັ້ນເດຄູ ເວົ້າໃຫ້ໝູ່ແນວບໍ່ດີ. ລາວເວົ້າຫຍັງໃຫ້ໝູ່? ລາວເວົ້າໃຫ້ພວກຫຼານວ່າ ອີຕຸ້ຍ ອີຊ້າງນ້ຳ ອີດຳຕັບເປັດ ແລະ ອີແຫ້ງ. ເອົ້າ ເປັນຫຍັງຄືໄປເວົ້າໃຫ້ໝູ່ຈັ່ງຊັ້ນ? ໄປເວົ້າເຍາະເຍີ້ຍໝູ່ຈັ່ງຊີ້ນະ ມັນກະທົບຈິດໃຈໝູ່ໃດ໋. ແລ້ວຕົວເອງເປັນຜູ້ຊາຍອີກ ໄປເວົ້າໃຫ້ໝູ່ທີ່ເປັນຜູ້ຍິງຈັ່ງຊີ້ ມັນຖືກແລ້ວບໍ່? ແລ້ວຖ້າເປັນນ້ອງເດທີ່ຖືກເວົ້າໃຫ້ ນ້ອງຈະຮູ້ສຶກຈັ່ງໃດ? ເຄີຍຄິດເບິ່ງບໍ່ໂທນີ້? ແມ່ນແລ້ວພວກນ້ອງເອີຍ, ຄູນູນີເວົ້າຖືກແລ້ວ. ການເວົ້າເຍາະເຍີ້ຍສຽດສີເປັນການໃຊ້ຄວາມຮຸນແຮງປະເພດໜຶ່ງໃດ໋, ເພາະເຮັດໃຫ້ຜູ້ອື່ນເສຍໃຈ, ພວກນ້ອງຮູ້ບໍ່? ໃນກົດໝາຍວ່າດ້ວຍການຕ້ານ ແລະ ສະກັດກັ້ນການໃຊ້ຄວາມຮຸນແຮງຕໍ່ແມ່ຍິງ ແລະ ເດັກ ໄດ້ລະບຸໄວ້ຢ່າງຈະແຈ້ງແລ້ວວ່າ ການເວົ້າເຍາະເຍີ້ຍສຽດສີກັນເປັນການໃຊ້ຄວາມຮຸນແຮງທາງດ້ານຈິດໃຈໃດ໋. ຄູນູນີເວົ້າຖືກຕ້ອງແລ້ວ. ບຸນຮັກສາ ຫຼານເອົາຝຸ່ນມາໃສ່ນີ້ໄວ້. ເອົ້າ ປາຄຳ ກັບມາແລ້ວຫວາລູກ? ເອົາຝຸ່ນມາໃສ່ນີ້. ໂດຍ ກັບມາແລ້ວແມ່. ເອື້ອຍປາຄຳ ມີຂະໜົມໃຫ້ເຂົາບໍ່? ລູກເປັນຫຍັງຄືເຮັດສີໜ້າອົມທຶກແທ້? ລູກຮຽນຫຼາຍຫວາ ຫຼືວ່າມັນເສັງ ເສັງບໍ່ໄດ້ບໍ? ບໍ່ມີຫຍັງແມ່. ບໍ່ເປັນຫຍັງຄືສີໜ້າອົມທຶກແທ້ຊັ້ນນະ? ກັບໝູ່ຢູ່ໂຮງຮຽນຫັ້ນເດ ເວົ້າໃຫ້ລູກວ່າລູກເປັນອີໝູຕຸ້ຍຊ້າງນ້ຳ. ເອົ້າ ກໍຕຸ້ຍແຫຼະເນາະ ແນວລູກກິນຫຼາຍ. ຍາມໃດກໍຢ້ານແຕ່ນ້ອງຍາດກິນຢູ່. ເບິ່ງນ້ອງແມ້ ບໍ່ເຫັນຊິຕຸ້ຍຄືລູກ. ແມ່ເອີຍ ແທນທີ່ຈະໃຫ້ກຳລັງໃຈລູກ ຍັງມາຊ້ຳເຕີມລູກອີກຫວາ. ລູກຜິດຫວັງໃນໂຕແມ່ນະ. ເອື້ອຍປາຄຳ ຖ້ານ້ອງແມ່. ທອງວັນເອີຍ ນ້ອງຄືໄປເວົ້າໃຫ້ລູກແບບນັ້ນ? ຮູ້ບໍ່ວ່າມັນທຳຮ້າຍຈິດໃຈລູກສ່ຳໃດ? ລູກເຈີຢູ່ໂຮງຮຽນກໍມາຫຼາຍແລ້ວ ລາວກັບມາເຮືອນ ຄິດວ່າເຮືອນເປັນບ່ອນທີ່ປອດໄພທີ່ສຸດ. ສຸດທ້າຍ ນ້ອງຍັງໄປຕອກຢ້ຳຄວາມເຈັບປວດໃຫ້ລາວອີກ. ນ້ອງລອງຄິດເບິ່ງ, ລອງເອົາໃຈລູກມາໃສ່ໃຈເຮົາ, ມັນຊິທໍລະມານສ່ຳໃດ? ຖ້າຫາກຄຳຄຳນັ້ນ ມັນໄດ້ອອກຈາກປາກຄົນທີ່ເປັນແມ່, ນ້ອງລອງຄິດເບິ່ງເດີ. ປາຄຳເອີຍ ແມ່ຂໍໂທດເດີ ທີ່ແມ່ເວົ້າກະທົບຈິດໃຈລູກໂດຍບໍ່ໄດ້ຕັ້ງໃຈ. ທີ່ແມ່ເວົ້າກະຍ້ອນແມ່ຫວັງດີ ເປັນຫ່ວງສຸຂະພາບຂອງລູກ. ສຳລັບຄຳເວົ້າຂອງໝູ່ ລູກບໍ່ຕ້ອງເກັບມາໃສ່ໃຈເນີ. ລູກເປັນຄົນທີ່ໜ້າຮັກທີ່ສຸດສຳລັບແມ່ ແລະ ນ້ອງ ແລະ ລູກກໍເປັນທີ່ຮັກຂອງທຸກໆຄົນ. ລູກເປັນຄົນດີ, ຕັ້ງໃຈຮຽນ, ເປັນລູກທີ່ດີຂອງພໍ່ແມ່. ແລະ ເປັນລູກສິດທີ່ດີຂອງຄູອາຈານ. ສ່ຳນີ້ກໍດີທີ່ສຸດແລ້ວລູກເອີຍ. ໂດຍ, ຂອບໃຈແມ່ທີ່ຄອຍໃຫ້ກຳລັງໃຈລູກເດີ້. ບາງທີລູກເອງກໍຮູ້ສຶກນ້ອຍໃຈໃນຕົວເອງຄືກັນ, ແຕ່ພໍນຶກເຫັນໝູ່ທີ່ຄອຍໃຫ້ກຳລັງໃຈ ແລະ ຄອບຄົວ, ມັນກໍເປັນສິ່ງທີ່ຊ່ວຍໃຫ້ລູກສູ້ກັບທຸກບັນຫາໄດ້. ຂອບໃຈເດີ້ແມ່. ໂດຍ, ແມ່ຂໍໂທດເດີ້ລູກເດີ້. ສະບາຍດີນ້ອງໆທຸກຄົນ. ສະບາຍດີສາວຄູ. ກ່ອນຊິເຂົ້າບົດຮຽນມື້ນີ້, ຄູຢາກໃຫ້ນັກຮຽນສອງຄົນຂຶ້ນມາກ່າວອັນໃດອັນໜຶ່ງກັບໝູ່ກ່ອນ. ຂຶ້ນມາເລີຍ. ເຈັກ, ປາຄຳ, ຕ້າ, ເຂົາຂໍໂທດເດີ້ ມື້ວານນີ້ເຂົາເວົ້າຮຸນແຮງຈົນເກີນໄປ. ແມ່ນແລ້ວ, ເຂົາຂໍໂທດເດີ້ ເທື່ອໜ້າພວກເຂົາຊິບໍ່ເວົ້າອີກແລ້ວ. ບໍ່ເປັນຫຍັງ, ດີແລ້ວທີ່ພວກເພິ່ນຮູ້ສຳນຶກຜິດ, ພວກເຂົາໃຫ້ອະໄພ. ໃນປັດຈຸບັນ, ສປປ ລາວ ມີຄວາມຄືບໜ້າຫຼາຍໃນການສົ່ງເສີມຄວາມສະເໝີພາບລະຫວ່າງຍິງຊາຍ ດ້ານການສຶກສາ, ໂອກາດຍິງຊາຍທີ່ເທົ່າທຽມກັນ, ການສ້າງຂີດຄວາມສາມາດໃຫ້ແກ່ເດັກ, ການບໍ່ຈຳແນກກັນ, ການເຄົາລົບ, ໃຫ້ກຽດເຊິ່ງກັນແລະກັນ, ການເປີດກວ້າງຕໍ່ກັບການຮັບຟັງຄຳຄິດຄຳເຫັນເຊິ່ງກັນແລະກັນ. ເຊິ່ງສະຖາບັນຄອບຄົວຈະຕ້ອງໄດ້ສືບຕໍ່ເຮັດໃຫ້ເດັກຍິງໄດ້ພັດທະນາເທົ່າທຽມກັບເດັກຊາຍ. ສະຖາບັນການສຶກສາແມ່ນບ່ອນໃຫ້ຄວາມຮູ້ເພື່ອພັດທະນາຄົນໃຫ້ເຕີບໃຫຍ່ໄປຕາມເປົ້າໝາຍ. ແລະ ສະຖາບັນການສຶກສາຍັງໃຫ້ຄວາມສຳຄັນຕໍ່ກັບຜູ້ທີ່ໄດ້ຮັບການສຶກສາ ເພື່ອສືບຕໍ່ພັດທະນາໂຕເອງຢ່າງບໍ່ຢຸດຢັ້ງ. ສະນັ້ນ, ການໃຫ້ໂອກາດຍິງຊາຍໄດ້ຮັບຄວາມສະເໝີພາບຢ່າງເທົ່າທຽມຕໍ່ໜ້າລັດຖະທຳມະນູນ ແລະ ກົດໝາຍ ເພື່ອຫຼຸດຜ່ອນ ແລະ ປາສະຈາກການຈຳແນກ ແລະ ການໃຊ້ຄວາມຮຸນແຮງໂດຍພື້ນຖານຫ້າຫຼັກການຮ່ວມ: ຮ່ວມຄິດ, ຮ່ວມຕັດສິນໃຈ, ຮ່ວມຈັດຕັ້ງປະຕິບັດ, ຮ່ວມຮັບຜິດຊອບ ແລະ ຮ່ວມຮັບຜົນປະໂຫຍດ. ກັບເຂົ້າສູ່ໄລຍະສຸດທ້າຍຂອງທາງລາຍການ. ທ່ານຜູ້ຊົມ, ສຳລັບໄລຍະສຸດທ້າຍນີ້, ຖ້າຫາກທ່ານຜູ້ຊົມທ່ານໃດຢາກມີຄຳຄິດຄຳເຫັນ ຫຼື ຂໍ້ຕຳໜິຕິຊົມລາຍການ, ທ່ານກໍສາມາດໂທລະສັບເຂົ້າມາໄດ້ຕາມເບີທີ່ຂຶ້ນຢູ່ໃນໜ້າຈໍຂະນະນີ້. ແລະ ນອກຈາກນີ້, ທ່ານຜູ້ຊົມຍັງສາມາດເບິ່ງລາຍການແມ່ຍິງລາວຄືນຫຼັງໄດ້ທາງຢູທູບ ໂດຍພິມຄຳວ່າລາຍການແມ່ຍິງລາວ ຫຼືວ່າຈະເຂົ້າໄປທີ່ເວັບໄຊກໍໄດ້ເຊັ່ນດຽວກັນ ທີ່ www.laowomenunion.org.la. ທ່ານຜູ້ຊົມ, ຢາເສບຕິດເປັນອັນຕະລາຍຕໍ່ສຸຂະພາບ ແລະ ອະນາຄົດຂອງຄົນຮຸ່ນໜຸ່ມ ທີ່ເປັນຮຸ່ນສືບທອດ ທີ່ເປັນກຳລັງແຮງສຳຄັນໃນການປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ. ດັ່ງນັ້ນ, ພວກເຮົາທຸກຄົນຈົ່ງຮ່ວມແຮງຮ່ວມໃຈກັນ ຕ້ານ ແລະ ສະກັດກັ້ນບັນຫາຢາເສບຕິດໃຫ້ໝົດໄປຈາກສັງຄົມລາວ. ທ່ານຜູ້ຊົມ, ປັດຈຸບັນສະພາບການຂອງໂລກຍັງມີຄວາມຫຍຸ້ງຍາກສັບສົນ, ປະເທດລາວເຮົາກໍໄດ້ຮັບຜົນກະທົບເຊັ່ນດຽວກັນ. ດັ່ງນັ້ນ, ພວກເຮົາຈົ່ງຕິດຕາມສະຖານະການຢ່າງໃກ້ຊິດ ເພື່ອກະກຽມຮັບມືຕໍ່ຜົນກະທົບຕ່າງໆທີ່ຈະເກີດຂຶ້ນ, ພ້ອມທັງຖືໂອກາດສ້າງເສດຖະກິດເອກະລາດ, ສ້າງຄວາມເຂັ້ມແຂງດ້ວຍຕົນເອງ, ຕິດພັນກັບການສ້າງສາພັດທະນາປະເທດຊາດ. ທ່ານຜູ້ຊົມ, ມາຮອດນີ້ເວລາຂອງທາງລາຍການກໍໝົດລົງແລ້ວ. ຜູ້ດຳເນີນລາຍການພ້ອມດ້ວຍທີມງານລາຍການແມ່ຍິງລາວ ຂໍລາທ່ານຜູ້ຊົມໄປກ່ອນ. ພົບກັນໃໝ່ໃນມື້ໜ້າ. ສຳລັບມື້ນີ້ຂໍຂອບໃຈ. ສະບາຍດີ.